ບິ່ງຜົນກະທົບຈາກພາຍຸມື້ວານນີ້. ງ່າໄມ້ຫັກພຸ້ນແລ້ວ ຄວາມບໍ່ແຮງ. ດີແຕ່ວ່າງົວບໍ່ຢູ່ກ້ອງຕົ້ນໄມ້. ພຸ້ນໄດ໋ ມັນຫັກລົງມາແຕ່ເທິງປາຍພຸ້ນ. ຖຽງເຟືອງຈົນສັງກະສີເພີງເນາະ. ດີແຕ່ວ່າຖຽງບໍ່ປິວໄປນຳລົມນີ້. ໂອ້ ຕົ້ນນີ້ຈົນລົ້ມ. ສະບາຍດີພີ່ນ້ອງເນາະ. ນີ້ຊິມາພາມາເບິ່ງຜົນກະທົບຈາກພາຍຸເຂົ້າບ້ານມື້ວານນີ້ເນາະ. ມື້ນີ້ກໍໄດ້ອອກມານາຄົນດຽວ. ດຽວຊິມາຖ່າຍໃຫ້ເບິ່ງຜົນກະທົບຈາກພາຍຸເຂົ້າບ້ານ ໝູ່ບ້ານເຮົາມື້ວານນີ້. ຕົ້ນໄມ້ພີ່ນ້ອງ ພຸ້ນ ເອົາຕົ້ນໄມ້ລົງເສີຍພີ່ນ້ອງ. ລົງຫຼາຍຕົ້ນໄດ໋ນີ້. ໂອ້ນ ຢູ່ພຸ້ນກໍຕົ້ນໜຶ່ງພີ່ນ້ອງເອີຍ. ແນມລົງໄປນີ້ລົ້ມຫຼາຍຕົ້ນໄດ໋ນີ້ ພີ່ນ້ອງເອີຍ. ງ່າໄມ້ຫັກສະໜັດສະໜີ. ຍ່າງມາເບິ່ງງົວບໍ່ທັນເຫັນຢູ່ພີ່ນ້ອງເອີຍ. ໂອ້ຍ ຫຼັງຄາຄອກເຟືອງບໍ່ຢູ່ພີ່ນ້ອງເອີຍ. ນັ້ນ ໝູບເລີຍ ໝູບກັບດິນເລີຍ. ປາໂທ້ ມີບໄດ້ມີບດີເນາະ. ຄອກເຟືອງນີ້ນີ້ ມີເສົາປູນໂອບຄັກແນ່ ປານນັ້ນບໍ່ຢູ່. ຕອນນີ້ກໍຊິໄດ້ກັບກ່ອນທຸກຄົນ ເພາະວ່າແນມໄປນີ້ຄືວ່າຝົນກຳລັງມານະທຸກຄົນ. ຂາວທີບເນາະ ນີ້ ຂາວເລີຍທຸກຄົນເອີຍ. ຝົນກຳລັງມາແລ້ວ ເມືອກ່ອນ ຢ້ານແຂ່ງຝົນ. ມື້ໃໝ່ຍັງຊິອອກມາຫາງົວ ງົວຈັກມັນໄປໃສຊ້ຳ ຢ້ານລົມແຕກໜີອອກຈາກຄອກເບິດແລ້ວບໍ່ຈັກນີ້.